ເຊິ່ງບັນຍາກາດກໍຖືວ່າຄ່ຳໆແລ້ວພີ່ນ້ອງ ຕອນນີ້ ເພິ່ນໄດ້ເມນູອີ່ຫຍັງເດ້ກິນແລງເນາະ ດຽວເຂົ້າໄປສອບຖາມເພິ່ນກ່ອນເນາະພີ່ນ້ອງ. ໄດ້ເມນູອີ່ຫຍັງເນາະກິນແລງ? ຮະ? ຈີລໍ ໄປຂຸດຈີລໍຊັ້ນບໍ? ແມ່ນ. ຖືວ່າໄດ້ຫຼາຍເຕີບຕົວະນະເນາະ ມີລະປະມານ 100 ກວ່າເນາະພີ່ນ້ອງ ເກືອບ 200 ພຸ້ນແຫຼະ. ສອງໂຕ 200. ເຮັດຫຍັງນ້ອງເບີຍອັນນັ້ນ? ຂຸດມັນນີ້ເດ້. ຮະ? ຂຸດມັນນີ້ເດ້ ຄັນເຈົ້າຢາກຮູ້ວ່າຮອດ 100 ຫຼືບໍ່ 100 ເຈົ້າເຮັດແບບນີ້ບໍ່ຄັບ? ນ້ອງເບີຍກໍ ກະທັງຫັ້ນກະວ່າມັນລອຍນ້ຳແລ້ວກໍລອຍນີ້. ແມ່ນບໍ່? ແມ່ນແຫຼະ. ໂອ້ ເພິ່ນເຮັດຫຍັງນ້ອງເບີຍ? ກະທັງ 200 ພຸ້ນແຫຼະ. ຊັກເຄື່ອງບໍ ຫຼືຈັ່ງໃດ? ລ້າງມັນ ລ້າງມັນ. ເນາະພີ່ນ້ອງ ຊີວິດທາງນ້ອງເບີຍກໍຖືວ່າປ່ຽນໄປຫຼາຍເຕີບເນາະພີ່ນ້ອງ ຂ້າມີຄອບຄົວນີ້ເນາະ ໃຊ້ຜ້າຂົນໜູ ກຳລັງຕຽມຈະອາບນ້ຳ ຫຼືວ່າອາບນ້ຳແລ້ວແຫຼະ ແລ້ວລະບໍ? ຍັງບໍ່ທັນແລ້ວ ໜຶ້ງມັນແລ້ວກໍຊິອາບແລ້ວເນາະ. ເຂົາເອີ້ນມັນອີ່ຫຍັງອັນນີ້ນະ? ມັນອັນນັ້ນເດ້ ມັນຫຶບ ມັນຫຶບບໍ? ໜຶ້ງມັນທຽນ. ເນາະພີ່ນ້ອງ ມື້ນີ້ກໍອາກາດໜາວໆເນາະ ໜາວເດືອນແລກແລ້ວນີ້ ຖ້າແມ່ນໜາວເດືອນຕໍ່ໆໄປກໍໂຢ ຢູ່ບໍ່ໄດ້ເດີ. ໄປຂຸດຮອດບໍ່ 2 ຊົ່ວໂມງ? ໄປປະມານ 2 ໂມງບໍ່ເຄີຍ 2 ໂມງ 3 ໂມງເນາະ. ອໍ ສະແດງວ່າ 2-3 ຊົ່ວໂມງໄປຂຸດເນາະ. ໄປຂຸດສອງຄົນບໍ່? ຂຸດຜູ້ດຽວແລ້ວ. ເອົາ ເຈົ້າບໍ່ໄດ້ຂຸດນຳ? ບໍ່ໄດ້ຂຸດ ໄປນຳຊື່ໆ. ເອົາແລ້ວ ຄິດວ່າໄປຊ່ອຍກັນຊະດອກ ໄປຖືຂອງໃຫ້ເພິ່ນຊື່ໆ. ແມ່ນ ສຽມອັນດຽວ. ໂອ້ ສຽມອັນດຽວໃຫ້ເພິ່ນຂຸດ. ຊິເຮັດເມນູຫຍັງກິນ? ວ່າຈະທອດ ຂົ້ວແລ້ວກໍຊິກ້ອຍ. ຊິທອດ ທອດເອົາ. ເຈົ້າກ້ອຍເປັນບໍ່? ທອດ ທອດ. ຮະ? ທອດເອົາ ທອດໃສ່ນ້ຳມັນ. ໂອ້ ທອດໃສ່ນ້ຳມັນ ຄິດວ່າກ້ອຍຊະດອກ. ຈະຫຼໍ່ມັນຢູ່ໃດລະ? ຈະຫຼໍ່ມີໄຂມັນຢູ່ ບາງຄົນກໍມັກມັນກໍໃສ່ນ້ຳມັນກຸກເຂົ້າໄປ. ໃສ່ໜ້ອຍໜຶ່ງ ໃສ່ຫຼາຍ. ຄືເວລາທອດລະຕ້ອງມີແຈ່ວຈ້ຳນຳຢູ່ບໍ່ ຫຼືວ່າກິນແບບນີ້ເລີຍ? ຖ້າມັກແຈ່ວ ຈ້ຳແຈ່ວ ຖ້າມັກແຈ່ວກໍເອົາແຈ່ວ ມີແຈ່ວອັນ ປົກກະຕິຂົ້ວຫຍັງກໍຕ້ອງກິນກັບແຈ່ວເດ້ເນາະ ມັນຈັ່ງຊິເຂົ້າກັນ. ແລະທາງບ້ານເຈົ້າຍັງບໍ່ໄດ້ກ່ຽວເຂົ້າບໍ່? ຄືຍັງບໍ່ທັນເຫັນພາກັນເມືອ. ເຂົາກ່ຽວແລ້ວ ເຂົາໂທບອກແລ້ວ. ເອົາແລ້ວ ຍັງບໍ່ມີເງິນເມືອ. ເອົາແລ້ວບາດນີ້ ໄປກ່ຽວເຂົ້າຫາບໍ່ໄດ້ເງິນຄ່າລົດກັບບ້ານຊ້ຳ. ເງິນເມືອຊື້ຢູ່ຊື້ກິນໝົດ. ໄປກ່ຽວເຂົ້າ 2 ວັນເນາະພີ່ນ້ອງ 2 ວັນກໍໄດ້ຢູ່ປະມານເທົ່າໃດລະ 800,000 ບໍ່? ບໍ່ຮອດ. ເອີຍ ບໍ່ຮອດ. ໄປສອງມື້ ໄປສອງມື້ ມື້ລະສີ່ ມື້ໜຶ່ງ 120,000 400,000 ກວ່າໆເນາະ. 480,000. ຊື້ເບິດລະ ຊື້ແຟັບ ຊື້ສະບູແລ້ວເນາະ. ແມ່ນ. ຄືເຫັນມື້ເຊົ້ານີ້ກໍໄປຊື້ປານິນຊັ້ນບໍ? ຊື້ປານິນກໍຖືກປານິນເນົ່າ. ເອົາແລ້ວ ບໍ່ໄດ້ກິນຊະບໍ? ຊື້ວານນີ້ກໍຖືກໝາກິນນຳ. ຊື້ປາເຂົ້າປີ້ງໄວ້ຮຽບຮ້ອຍ ຊື້ປາເຂົ້າປີ້ງຮຽບຮ້ອຍ ແລ້ວ ແລ້ວປາຫາປາບໍ່ເຫັນມັນ ນະ ແລ້ວມາໄປຮຽບຮ້ອຍແລ້ວ. ໂອ້ ນີ້ກໍວ່າ ກ້ອຍແຈ່ວເອີຍ ກິນເຂົ້າກໍມາ ບໍ່ເຫັນປາ ເອົ້າ ໝົດທັງຖົງເລີຍ ທັງໄມ້ປີ້ງເລີຍ. ຢ່າງໜ້ອຍກໍວ່າປະໄວ້ໃນປີ້ງ ແຕ່ວ່າບໍ່ໄດ້ຫາ ໄປຊື້ມາໃນຈຸດສຸມແລ້ວເນາະ ແລ້ວເອົາມາອຸ່ນ ມາພັດຄາບໄປກິນຈ້ອຍ. ບໍ່ໄດ້ກິນຊ້ຳ ບໍ່ໄດ້ກິນ. ມື້ເຊົ້ານີ້ ມື້ເຊົ້ານີ້ປານິນບໍ່ໄດ້ກິນເລີຍບໍ່? ມື້ເຊົ້ານີ້ໄດ້ກິນ ມື້ເຊົ້ານີ້ວ່າ ມື້ຄືນນີ້ບໍ່ໄດ້ກິນເລີຍ. ກິນກໍບໍ່ເຕັມທີ່ແລ້ວ ປານິນເນົ່າເນາະ. ແມ່ນ. ເວລາໃສ່ຂີ້ອອກກໍມັນອັນໃດນະ ມັນເປື່ອຍ. ສະຫຼຸບຍັງບໍ່ທັນເມືອບ້ານນະ ບໍ່ມີເງິນຈ້າງຄ່າລົດບໍ? ແມ່ນ. ໂອ້ ແລ້ວຊິເຮັດແນວໃດຊະບັດນີ້ ທາງບ້ານກໍໄດ້ກ່ຽວແລ້ວ. ເຂົາໂທມາບອກມື້ເຊົ້ານີ້ ເຂົາບອກນະ. ເຂົາໂທມາບອກວ່າກ່ຽວເຂົ້າເດີ. ແລະເຈົ້າໄດ້ຂໍພີ່ນ້ອງເພິ່ນໃຫ້ຢູ່ບໍ່ລະ? ຈັກແລ້ວ ຍັງບໍ່ໄດ້ໂທ ຜູ້ນັ້ນໂທບອກເຂົາ ໂທຖາມເຂົາວ່າ ບອກໃຫ້ມາກ່ຽວເຂົ້າເດີ. ດີກໍວ່າຖ້າຟັງເບິ່ງນີ້ແຫຼະ. ຖ້າຟັງເບິ່ງບໍ່? ແມ່ນ. ຟັງເບິ່ງ. ຫາເງິນນຳບ່າວບົວ ຖ້າເງິນນຳບ່າວບົວ ຈະໄດ້ ຍັງບໍ່ຮູ້. ກ່ຽວແລ້ວເນາະ ເພິ່ນກ່ຽວຢູ່ພຸ້ນຈັກຄົນລະ? ກ່ຽວຄົນດຽວ. ຄົນດຽວ. ແມ່ນ. ສະແດງວ່າຢູ່ບ້ານເຈົ້າກໍບໍ່ມີຄົນກ່ຽວໄດ໋ເນາະ? ບໍ່ມີ. ມີແຕ່ແມ່ກັບພໍ່ບໍ່ກ່ຽວ? ແມ່ກໍ ແມ່ຜູ້ດຽວລະກ່ຽວ. ອໍ ພໍ່ເພິ່ນກ່ຽວບໍ່ໄດ້ບໍ່? ພໍ່ບໍ່ ເພິ່ນບໍ່ເຄີຍ ເພິ່ນບໍ່ກ່ຽວເຂົ້າແຕ່ລະປີ. ມີແຕ່ຫົນບໍ່ ມັດແຫຼະ ໄດ້ນີ້ນະ. ສະແດງວ່າທາງເພິ່ນກໍລໍຊຸມເຈົ້າໄດ້ເນາະ? ແມ່ນ. ເຈົ້າບໍ່ມີຄ່າລົດເມືອ? ແມ່ນ. ເຮັດໃດເດ້ບັດນີ້ເນາະ? ຄືວ່າມື້ນັ້ນວ່າຊິໂທຖາມພີ່ນ້ອງບໍ່? ຍັງບໍ່ທັນໄດ້ໂທບໍ່? ໂທແລ້ວມື້ນັ້ນນະ ເຂົາເວົ້າມື້ນັ້ນນະຍັງ ບັດເຫັນເຂົາໂທມາມື້ເຊົ້ານີ້ວ່າກ່ຽວແລ້ວ. ວ່າຜູ້ທີ່ຊິຝາກເງິນໃຫ້ເຈົ້າເມືອບ້ານຫັ້ນນະ? ຍັງບໍ່ໄດ້ໂທ ຍັງບໍ່ໄດ້ຖາມເຂົາວ່າເຂົາຊິໂອນເງິນໃຫ້ບໍ່ ຍັງບໍ່ໄດ້ຖາມເຂົາ. ຄ່າລົດກໍແພງບໍ່? ຄ່າລົດກໍແຕ່ນີ້ຮອດຊີໂນກໍ 150,000 300,000 ສອງຄົນ. ລວມເບິດ ຈາກນີ້ໄປບໍ່? ແມ່ນ 300,000 ບັດນີ້ເຮົາຮອດຊີໂນຮອດບ້ານອີກເດ້ ຜູ້ໜຶ່ງ 80. 400,000 ຫັ້ນໄດ້ 500,000 ແລ້ວນະ. ສອງຄົນນີ້ 500,000. ແມ່ນ ແຕ່ກີ້ວ່າຈະໄວ້ເງິນ ໄວ້ອັນໝູ່ບ້ານ ບໍ່ໄດ້ເຫັນໄປເຮົາຊຸມໆ ເພິ່ນຈັກຊື້ຫຍັງ ຊື້ຫຍັງຢາໝົດ. ກິນໂຮມເງິນ ເມື່ອຍແດ່ ເມື່ອຍກ່ຽວເຂົ້າມື້ວານນີ້ແດ່ ແລ້ວກໍຫາຊື້ໝາກໄມ້ໝາກຕອກກິນບັດນີ້. ເອົາແລ້ວ ເບິ່ງຍ່າງກໍຈົນບໍ່ທ່ຽງແລ້ວ ເມື່ອຍ. ເມື່ອຍກໍເລີຍໄປຈັດໝາກໄມ້ເລີຍໃນຕະຫຼາດ. ໄປຊື້ແຖວຊຸມໆນັ້ນແຫຼະ ຊື້ໝາກໄມ້ມາກິນ. ກິນປານຄົນລວຍແທ້. ມາແລ້ວກະ ມາແຕ່ພຸ້ນແລ້ວກະ ເຫັນຢູ່ ບ່າວພອນກໍເຫັນຢູ່ເບື້ອງຫຼັງນະພີ່ນ້ອງ. ບໍ່ໄດ້ລວຍດອກ ພຽງແຕ່ວ່າ ເຂົາແຕ່ວ່າມີຄວາມສຸກ ກິນສະບາຍເລີຍຈ້າ. ບໍ່ໄດ້ຫວັງວ່າຈະເປັນເສດຖີດອກ ເຫັນວ່າຈ່າຍກະ ໃນເມື່ອ ບ່າວພອນກໍເຫັນຢູ່ເນາະພີ່ນ້ອງ ເພິ່ນໄປຊື້ແຕ່ລະເທື່ອ ໂອ້ ຊື້ຫຼາຍເດ້ ເພິ່ນໄປຊື້ ເພິ່ນຫິວເນາະ ຊື້. ດຽວນີ້ຫາ ເງິນ 200,000 ບໍ່ໄດ້ ໄດ້ຮອດ 10 ຢ່າງຊ້ຳກັນ. ໄດ້ຢູ່ສອງຢ່າງ ສາມຢ່າງ. ແຕ່ວ່າຢາກກິນໝາກໄມ້ກໍຊື້ກະໂລໜຶ່ງລະ 40 40 ປາຍ. ມັນໄປຂຸດ ໄປຂຸດຄືກີ້ນີ້ບໍ່? ແມ່ນ ມາບັກກະນີ້ໂລດນະ. ມັນຫຶບບໍ່ເຂົາເອີ້ນ? ຈັກມັນອີ່ຫຍັງ ມັນຫຍັງເບີຍເຂົາເອີ້ນ? ບໍ່ຮູ້ແຫຼະ. ມັນເປັນເຄືອຍາວໆຫັ້ນລະຫວາ? ມັນເພີ້ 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 ມັນອັນ ເຄືອຍາວໆ ໃນດິນໃນດົງອະບໍ? ແມ່ນ ເຂົາເອີ້ນມັນເພີ້. ເປົ້າ ບໍ່ໄດ້ຂອງກິນແລ້ວກໍຈັກຄົບໝົດ ນັບແຕ່ແກງປາ ແກງປາກໍເຕັມໝໍ້ນະ ເຄິ່ງໝໍ້ຢູ່ນະ. ໂອ້ ສະແດງວ່າມື້ນີ້ຈະເລີນອາຫານ. ແມ່ນ. ມີທັງແກງປາ ມີທັງໜຶ້ງມັນ ມີທັງທອດຈີລໍ ຖືວ່າອາຫານດີຢູ່ເນາະ. ໝາກຖົ່ວນີ້. ໂອ້ ກໍຄືມີເງິນແລ້ວກໍມີຂອງກິນ ຄືວ່ານັ້ນລະ. ເພິ່ນໄປກ່ຽວເຂົ້າ 2 ວັນເດ້ພີ່ນ້ອງ ກໍເລີຍໄດ້ອາຫານມາກິນເດ້. ໝາກຜົງໝາກເຜັດ ນ້ຳຕົງນ້ຳຕານ ມີເບິດແລ້ວເນາະ. ຄົບໝົດເລີຍ. ຫຍັງກິນ ຈັກວ່າມັດບໍ? ມີມັດບໍ່ແທ້? ມັດກໍຢ້ານໄຫ້ ໄກ່ນອນນີ້. ແຕ່ລະມື້ພາກັນຕື່ນຈັກໂມງ? ເມື່ອຍເທື່ອຕື່ນສວາຍ. ມື້ວານນີ້ກະ ມື້ຊືນນີ້ ມື້ວານມື້ຊືນນີ້ຕື່ນແຕ່ເຊົ້າແຈ້ງມາແລ້ວກໍໄປໂລດ. ເຂົາຜູ້ອັນກ່ຽວເຂົ້າ ເຂົ້າຍັງບໍ່ທັນໄດ້ສຸກ ໄປ ໄປກ່ຽວກ່ອນເຈົ້າຂອງອີກ. ໄປຮອດກໍນັ່ງ ຖ້າເຈົ້າຂອງເຂົາຢູ່ຕະຫຼາດທ່ຽງ ເຂົາຍັງໜຶ້ງເຂົ້າ. ແນວເຂົາບອກໃຫ້ໄປແຕ່ເຊົ້າ. ເຈົ້າກໍເລີຍໄປແຕ່ເຊົ້າ. ໄປແຕ່ເຊົ້າ. ແຕ່ 6 ໂມງເນາະ 6 ໂມງກວ່າເພິ່ນຍ່າງໄປ ເຫັນຢູ່ບໍ່ພອນກໍໄດ້. ແມ່ນ ມັນ 6 ໂມງ. ເພິ່ນໄປຮອດພຸ້ນກໍ 7 ໂມງກວ່າໆ 8 ໂມງກໍກ່ຽວ. ມື້ວານ ມື້ຊືນນີ້ໃຄແຕ່ຄົນຫຼາຍແດ່. ຄົນ 10 ປາຍ 10 ຄົນ ແປດຄົນ ເກົ້າຄົນ 10 ຄົນພຸ້ນແຫຼະ. ເຂົາບໍ່ທ້ວງເຈົ້າແຊວໆບໍ່ ເຈົ້າເຫັນຄົນແປກໜ້າ? ບໍ່ ເຂົາຖາມ ເຂົາຖາມຜູ້ນັ້ນ. ສະແລ້ວເຂົາກໍຖາມຜູ້ນັ້ນບໍ່? ເຂົາຖາມຜູ້ນັ້ນວ່າ ແບບວ່າໃຜເບື່ອຍນະ ຜູ້ນັ້ນວ່າເມຍ ບ້ານໃດ ເລື່ອງກໍບອກວ່າບ້ານຄົນເຊໂນ. ເຊໂນເມືອງພີນ. ແມ່ນ. ບໍ່ແມ່ນເຊໂນປີ້ງໄກ່ໃຫຍ່ເດ້ເນາະ. ແມ່ນ. ຜູ້ນັ້ນກໍກ່ຽວເຂົ້າມື້ວານນີ້ກໍຜູ້ສາວເບິ່ງເຕັມ. ເອົາແລ້ວ. ຜູ້ສາວເບິ່ງຜູ້ບ່າວກ່ຽວເຂົ້າໄວ. ເຈົ້າກໍຫຶງບໍ່? ບໍ່ ທຳມະດາ. ເວົ້າຕົງ ໆ. ເວົ້າຕົງໆ ແລະ ທຳມະດາ ແບບເມື່ອຍນີ້. ຜູ້ນີ້ວ່າ ວ່າຫຍັງຄືເຮັດໜ້າບູດຢູ່. ແມ່ນວ່າແມ່ຈານະເມື່ອຍ ກ່ຽວກັບເຂົ້າ ນີ້. ຄວ້າເນື້ອນີ້ ອັນນີ້ກໍຊິຄວ້າກ່ຽວໃສ່ເມຍ ຢ້ານລົມບໍ່ທັນໝູ່. ອັນນີ້ກໍຊິຄວ້າເອົາເຈົ້າຂອງ ກໍພໍແຮງພໍມ່ວນ. ກ່ຽວກັບບໍ່ເຂົ້ານີ້. ຖ້າເມຍກໍຄືຮອຍ ບັດນີ້ຖ້າຜູ້ຢູ່ຂ້າງໆ ກໍຄືຮອຍ. ເອົ້າ ເຈົ້າຄວ້າໃຕ້ຄວ້າເໜືອຢູ່ ຊິເປັນບ້າຊື່ໆ. ເມື່ອຍນີ້. ເອົາແຫຼະ ສະແດງວ່າເຈົ້າບໍ່ເຄີຍເຮັດວຽກບໍ່ຊະ? ເຄີຍຢູ່ ແຕ່ກ່ຽວອັນຫຍ້າບາດມື້ວານນີ້ ບັນຊາ. ອໍ ຊາ. ແນວກ່ຽວຫັ້ນນະ ກ່ຽວເຂົ້າຖູໄປຖູມາຢູ່ມືໃນກົກເຂົ້າ ມັນກໍຫ້ວຍ ມັນແທງບໍ່ເກີນ 2 ນາທີກໍຮຽບຮ້ອຍແລ້ວ ບາດໝົດ. ຈົນເລືອດຈົນສາກ ເຂົາບອກວ່າຍໍຂຶ້ນແນ່ ມືຄືກໍບໍ່ມີແຮງນີ້ ຖູຢູ່ 10 ເທື່ອກໍ ມັນກໍຈະເຫັນນີ້ແຫຼະເລືອດ. ສະແດງວ່າຢູ່ລາກແຖວໝູ່ ອາຍກໍເລີຍນ້ອງເບີຍໄປຊ່ອຍ. ໃສ່ແຕ່ເຂົ້າຄົນດຽວແຫຼະ. ເອົາແລ້ວ. ບໍ່ ກະມືບໍ່ບາດນະ ໄວຢູ່ກ່ຽວນະ. ບໍ່ ຖາມຕົງໆ ເຈົ້າກໍກ່ຽວເຂົ້າເປັນຄືຄົນປົກກະຕິຢູ່ບໍ່ລະ? ແມ່ນ ເຄີຍກ່ຽວ ແຕ່ເກົ່າກໍກ່ຽວ. ຫຼືວ່າເຈົ້າເຄີຍໄປທຳງານເຫິງແລ້ວ ເຮົາກໍມາກ່ຽວນີ້ ກ່ຽວບໍ່ຢາກຄັກບໍ່ ຫຼືວ່າຈັ່ງໃດ? ຫຼືວ່າພື້ນຖານຢູ່ບ້ານຕະຫຼອດ? ຢູ່ບ້ານກໍກ່ຽວຕະຫຼອດຢູ່ ກໍຍັງວ່າບັດຊ້າ ບັດຊ້າ ມືບາດນີ້. ໂອ້ ກໍມືບໍ່ບາດນະ ໄວຢູ່ແລ້ວກ່ຽວເຂົ້າ. ໜຶ່ງມາກໍກ່ຽວບໍ່ເຂົ້ານີ້ ດຶງ 20 ບາດກໍຍັງບໍ່ກຸດ. ກ່ຽວບໍ່ເຂົ້າ ກ່ຽວໂບລານເນາະ. ແມ່ນ. ເອົາກ່ຽວເຂົ້ານີ້ຄັກຢູ່ໄດ໋ລະ. ຜູ້ສາວແນມບ່າວເບີຍຊັ້ນບໍ ເຕັມໄຮ່ນາເພິ່ນວ່າ. ຜູ້ນີ້ເວົ້າໃຫ້ຟັງວ່າຜູ້ສາວແໜ ຜູ້ສາວມັກບໍ່. ຮ້າຍເຂົາຢູ່ມ່ວນ ຮ້າຍອີກ. ໄດ້ຍິນເຂົາເວົ້າຜູ້ສາວບ້ານລຳທວນມັກຂ້ອຍຄົນດຽວແທ້ໆ ຂ້ອຍກໍເລີຍເວົ້າຕາມວ່າ ເອີ ແມ່ນອີ່ຫຼີ ຂ້ອຍກໍເວົ້າໃຫ້ເພິ່ນຟັງວ່າ ເຈົ້າຄືຊິຫຶງເນາະ. ຂ້ອຍກໍເລີຍວ່າເຂົາຕົວະ ແລ້ວເພິ່ນຄືຈະຮ້າຍແລ້ວ ເພິ່ນຍ່າງກອດງັກ ມາເພິ່ນໄດ້ຍິນອີກເນາະ ໃນຫູເພິ່ນເມື່ອຍແນ່ ເພິ່ນໄດ້ຍິນຫູອີກ ໂອ້ ແຮງຈະຮ້າຍຄັກ. ເບິ່ງຍ່າງກໍຍັງບໍ່ຖຽງເລີຍ. ຂ້ອຍນັ່ງເອົາເຫັດເພິ່ນກໍບໍ່ຖ່າຍ ກໍຍ່າງມາກ່ອນງອກໆ ໄປແລ້ວເພິ່ນນັ່ງຖ່າຍ. ຫຶງ ເຂົ້າໃໝ່ປາມັນ ເຂົ້າໃໝ່ປາມັນ ຫຶງເປັນທຳມະດາເນາະ. ແຕ່ກໍເລື່ອງຈິງບໍ່ລະ ຜູ້ສາວແນມນະ? ບໍ່ ເລື່ອງຈິງບໍ່ ຜູ້ສາວແນມເພິ່ນນະ? ແນ່ຈິງເວີຍ ຜູ້ສາວຈັກທຸກຄົນ ແນວວ່ານີ້. ບໍ່ທຳມະດາເນາະ ນ້ອງເບີຍກໍ ຜູ້ສາວບ້ານລຳທວາຍ. ມື້ນີ້ກໍ ມື້ວານນີ້ກໍຜູ້ສາວເຕັມຢູ່ ເຂົ້າມາມື້ຄ່ຳນີ້ເດ້ ຜູ້ສາວແນມຈົນວ່າແນມ. ແນມກໍບໍ່ສົນໃຈດອກເນາະ ມີເມຍເນາະ. ຖ້າຢາກເຮັດແບບຊັ້ນ ລະວັງຄັບ ບໍ່ແມ່ນເລື່ອງເຮັດຫຼິ້ນ. ຍັງມາມີເມຍແລ້ວ ເຈົ້າທຳຫຍັງຊິກວນກັບຜູ້ສາວ. ຄືຊິເຈັບຫົວຊື່ໆ. ບໍ່ຕ້ອງຄິດວ່າ ນ້ອງເບີຍບໍ່ໃຫ້ຄິດ ບໍ່ໃຫ້ຄິດເລື່ອງນີ້. ເລື່ອງແນວບໍ່ດີບໍ່ຕ້ອງເກັບໃສ່ໃຈນະ ເອົາແຕ່ແນວດີໆ ຜູ້ມັກ. ນີ້ໆໆ 2 ລ້ານນີ້ ເອົາໄດ້ໄໝ? ຍັງ 2 ລ້ານນະ. ເງິນນີ້ ເງິນບໍ່? ເງິນ 2000. ນ້ອງເບີຍບອກວ່າ ເຈົ້າບໍ່ຕ້ອງຄິດເລື່ອງຜູ້ສາວນະ. ເລື່ອງຕົວໃດບໍ່ດີກໍບໍ່ຕ້ອງຄິດເອົາມາໃສ່ໃຈ. ນັ້ນເດ້. ເອົາແຕ່ເລື່ອງດີໆມາໃສ່ໃຈ ຫາຫຍັງເດ້ຈະຊິໄດ້ກິນ ຊິໄດ້ຢູ່. ຄິດແຕ່ຢ້ານໝູ່ນອກໃຈນະ ພໍດີ ຈັກໜ້ອຍກໍຂ້າກັນ. ຈັກໜ້ອຍກໍຮ້າຍກັນເນາະ. ຮ້າຍກັນແຫຼະ ບາດແລ້ວເຂົາເຈົ້າກໍບໍ່ອົດ ຂ້ອຍກໍບໍ່ອົດ ບາດແລ້ວເຈົ້າປະກັນ ແລ້ວກໍຂ້າກັນ ບາດນີ້ໝົດສະມາທິປັນຍາ. ນ້ອງເບີຍວ່າບໍ່ຕ້ອງຄິດເລື່ອງມີຜູ້ສາວນ້ອຍ ນ້ອງເບີຍ. ຂ້ອຍບໍ່ໄດ້ເຄີຍມີໃຜຂະໜາດຮ້າຍ ຂ້ອຍໂທລະສັບຂ້ອຍ ຂ້ອຍຍັງປະ ຂ້ອຍກໍຍັງ ນ້ອງເບີຍ ຂ້ອຍສະຫຼະຖິ້ມ ຮັກຈິງ ເພາະວ່າຂ້ອຍໝັ້ນໃຈວ່າຂ້ອຍບໍ່ມີໃຜແນ່ນອນ. ຮັກຈິງ ຮັກດຽວໃຈດຽວຢູ່ແລ້ວ ບໍ່ຕ້ອງຄິດເດີເຈົ້າ. ແຕ່ກີ້ຂ້ອຍບໍ່ອຶດດອກຜູ້ຢາກໄດ້ຫັ້ນ ແຕ່ຂ້ອຍຫາກບໍ່ເອົາ ກໍຍ້ອນຫຍັງ ຍ້ອນວ່າບໍ່ຢາກ ກໍແບບວ່າຕົວະຜູ້ນັ້ນຕົວະຜູ້ນີ້ຫັ້ນນະ ຂີ້ຄ້ານ. ໂອ້ ກໍຍ້ອນວ່າຢາກເອົາ ຢາກເປັນເພື່ອນແຫຼະຈັ່ງ ກໍຄືເລືອກມານີ້ ຂະໜາດພົບໃນໂທລະສັບແທ້ໆນະ ຄົນບໍ່ໄດ້ອຶດ ຄົນຢາກໄດ້ໃນບ້ານກໍຍັງບໍ່ເອົາ. ຍັງຖ້າ ແລ້ວຢ້ານໃຈເຂົາ ຍັງຖ້າລາວນີ້ເນາະ. ຢ້ານວ່າໃຈເຂົາ ຄັນພົບໃນໂທລະສັບຍັງໄດ້ວ່າ ຄິດຈະໄປຫາໃຜລະໄປຫາ ໃຈເຂົາລະບໍ່ມີເນາະ ບໍ່ຄິດກໍໄດ້. ນະ ລາວວ່າບໍ່ໃຫ້ຄິດເດີ ຫົວ ເສົ້າໃຈ ບໍ່ຄິດເຮີ້ຍ. ບໍ່ຄິດ ມັນຢາກຄິດເນາະ. ຄົນເຮົາມັນຫຶງຫວງກັນ. ຊິຫວງຫຍັງກັນນັກກັນໜາ. ມັນຫວງອີ່ຫຼີ ລາວກໍໄປໃສກໍໄປນຳກັນ ຂ້ອຍກໍບໍ່ໄດ້ຫາຍໄປນຳກັນກະ. ນີ້ເຂົາແນມກໍຫາຍ ຫ້ວຍ ຫາຍຫຍັງ ກໍຢູ່ແນມກໍແນມ ຈັບຕາເຂົາຖິ້ມພຸ້ນແຫຼະ ເອົາກ່ຽວຫັ້ນຈັບຖິ້ມຕາເຂົາແລ້ວກໍແລ້ວ ເຂົາຈະເອົາຫຍັງແນມ ມີແຕ່ທາງດຽວຫັ້ນແຫຼະຊ່ອຍໄດ້. ບໍ່ຈັບຕາເຂົາ ເຂົາກໍໄຖນຸ່ງ. ເຈາະເຂົາລະມັນຕ້ອງແຜ່ເຂົາເດ້ ບໍ່ແຜ່ເຂົາບໍ່ໄດ້ ບໍ່ເຮັດກໍໄດ້ ເຂົາລຸມຢຽບຕື່ມອີກ. ປູ້ເນາະ ເພິ່ນໄປຫາຟືນ ສ່ຳຊິດັງເນາະພີ່ນ້ອງ ບັດນີ້. ຟືນກະດັງຍາມໜາວນີ້ແຫຼະ ບໍ່ດັງຜິງ. ເອົາ ເຕັມໄປຈັກໝໍ້ນີ້. ແຕ່ໄດ້ສາວໃຈ ຄວາມຮູ້ສຶກທີ່ໄດ້ມາຢູ່ກັບນ້ອງເບີຍ ກໍທຳມະດາຢູ່. ມີຄວາມສຸກຂຶ້ນກວ່າເກົ່າບໍ່? ແມ່ນ. ແມ່ນແຫຼະ ເຄື່ອງຄັນເສື້ອຜ້າລາວບໍ່ຊັກກໍຂ້ອຍຊັກ ຖ້ວຍລາວບໍ່ລ້າງກໍຂ້ອຍລ້າງ ເຮັດກິນລາວບໍ່ເຮັດຂ້ອຍກໍເຮັດ. ອັນຍັງຊິວ່າບໍ່ມີຄວາມສຸກກໍມີແຕ່ຫາຄົນໃໝ່ພຸ້ນແລ້ວ. ເວົ້າໄດ້ແຕ່ຄຳດຽວເຮັດອັນນີ້ກໍ ລາວເມື່ອຍໄປ ຈະໄປເຮັດວຽກ ຂ້ອຍກໍໃຫ້ນອນຢູ່ເຮືອນນະ ຂ້ອຍກໍບໍ່ໄດ້ວ່າຫຍັງອີກ ຂ້ອຍກໍໄປ. ບາງມື້ລາວບໍ່ໄດ້ເຮັດກິນບໍ່? ໂອ້ຍ ເວລາລາວເມື່ອຍລາວກໍບໍ່ເຮັດອີ່ຫຼີແຫຼະ ບໍ່ຖ້າກໍໄດ້. ແມ່ແຕ່ຕື່ນເຊົ້າມາ ລາວວ່າໄປເຮີ້ຍ ໄປໜຶ້ງເຂົ້າໜ້ອຍ ແລ້ວລຽບຮ້ອຍແລ້ວແຫຼະ ເຈົ້າບໍ່ດຶງກໍຢູ່ຫັ້ນແລ້ວ. ສາມມື້ເຈົ້າບໍ່ໄດ້ກິນດອກ ເຈົ້າຖ້າໃຫ້ລາວໜຶ້ງ. ຄັນລາວບອກເຮົາແລ້ວ ເຮົາຊິໜຶ້ງກໍໜຶ້ງ ຢາກໜຶ້ງໂລດ. ຖ້າບໍ່ຢາກຊິຖ້າລາວຫັ້ນເອີຍ ບໍ່ໄດ້ກິນດອກຫັ້ນ. ບໍ່ມີບ່ວງບໍ່? ບໍ່ໄດ້ຖອດໃສ່ນີ້ ກໍຈະໄປເອົານ້ຳມັນໃສ່ ດຽວມັນເຮ ບ່ວງກໍມັນນ້ອຍໂພດ ມີແຕ່ຊື້ຈອງ. ອ້າວ ຈອງເຮົາຢູ່ໃສຊະ? ນີ້ຈອງໄປນະ ຕະຫຼິວມີໄດ້ລະນີ້ ສອງສາມອັນ. ອັນນີ້ລະ ບ່ວງຈອງເຮົາກໍມີ. ຍັບນີ້ເວີຍ ຢ່າໄປອີກນີ້ ເທື່ອໄມ້ນີ້ຊິຕົກໂຊນະ. ມັນຕົກກະລຸນາ ມັນຢາກໃຫ້ມັນກິນກ່ອນ. ເອີ ໃສ່ຜັກຖີບບໍ່? ລ້າງເລີຍ. ຝຣັ່ງ ຝຣັ່ງ. ຍາດໄດ້ເຕະກໍເອົາໃນຍາດ ບໍ່ໄດ້ກິນ. ຄິດວ່າຊິເອົາຄົກໄປໃສ່ຕຳຈະຫຼໍ່ຊະດອກ. ບໍ່ ຈັກຕຳຜັກທຽມ. ໃສ່ກະທຽມອີກບໍ່? ແມ່ນ ໃຫ້ມັນຫອມ. ມັກຂອງໃຜຂອງລາວເນາະ. ສາວບ່າວພອນນີ້ມັກແບບວ່າທຳມະຊາດ ຂົ້ວນີ້ໃສ່ແຕ່ເກືອກັບຊູລົດພໍ ນ້ຳມັນນີ້ບໍ່ໄດ້ໃສ່. ມັກໃຫ້ກິ່ນຈະຫຼໍ່ຫັ້ນນະ. ໃສ່ກໍໃສ່ບໍ່ຫຼາຍນ້ຳມັນ. ເອົາໂລດໄດ້. ໃສ່ກໍໃສ່ບໍ່ຫຼາຍນ້ຳມັນ ໃສ່ໜ້ອຍໜຶ່ງແບບພໍມັນຫອມ. ເຊິ່ງບ່າວພອນມາຢູ່ເຂດ ຈະມັກໄປຄົວໂລດບ່າວພອນ. ບໍ່ແລ້ວ ອັນນັ້ນຊື່ໆວ່າ ແລ້ວແຕ່ຄົນມັກ. ກິນແບບນັ້ນ. ບໍ່ ສາວໃຈ ເຈົ້າເຮັດກິນຫຍັງແດ່ເປັນ? ຊິກິນນະເປັນໝົດ. ເປັນໝົດບໍ່? ແມ່ນ. ແກງກົບ ແກງໄກ່ ກິນນີ້ເປັນໝົດ ແຕ່ເລື່ອງແຊບ ຈັກແຊບບໍ່ແຊບບໍ່ຮູ້ ແຊບຄົນດຽວ ເຮັດເອງແຊບເອງຫັ້ນນະ. ຢູ່ໃນເຮືອນ ຢູ່ໃນເຮືອນກໍມີແຕ່ຂ້ອຍເຮັດໃນເຮືອນ. ອໍ. ເຮັດກິນຫຼາຍຄົນຫັ້ນລາວບໍ່ຖະໜັດດອກ ຂ້ອຍເບິ່ງ ແຕ່ວ່າ ແບບລາວບໍ່ແຊບ ລາວແຊບ ເຂົາບໍ່ແຊບຫັ້ນນະ. ສ່ວນຫຼາຍກິນຈາງບໍ່ ສາວໃຈ? ມີແຕ່ຢາກຫວານຕະຫຼອດ. ກິນເຄັມ. ກິນເຄັມ ຢາກອອກເຄັມໆຈັກໜ້ອຍ. ແມ່ນ. ໝາຍເຖິງວ່າກິນປຸກໆເຄັມໆເນາະ. ແມ່ນ. ບໍ່ແມ່ນວ່າເຄັມຈາເດ້ພີ່ນ້ອງເອີຍ ໝາຍເຖິງເຄັມໆຫັ້ນນະ ນົວໆເຄັມໆ. ເຮົາເຮັດກິນຍາມໃດຊີມເພິ່ນຫວານໂພດໄປນົວວ່າ. ບໍ່ຖືກເຈົ້າເຮັດແຮງຕິກ ເຕີມມາ ເຕີມໄປເຕີມມາໄປແລ້ວ ສາມເທື່ອເຕີມນ້ຳກໍຍັງເຄັມຢູ່ຫັ້ນແຫຼະ. ເຮັດຄືເຂົາລົງອັນບໍ່ ພາດຈົນວ່າ ບໍ່ພໍ ຊີມ ຊີມ ເຕີມອີກ ບໍ່ພໍ ເຕີມອີກ ບັດນີ້ ບໍ່ແລ້ວພັດຊີມໄປຊີມມາ ຫ້ວຍ ມັນກໍເຄັມຕົວະ. ຖິ້ມໂລດບໍ່ວະ ໃສ່ເກືອໃສ່ໄວ້ບາດດຽວແລ້ວແລ້ວໂລດ ຢ່າໃສ່ຫຼາຍເທື່ອ ໃສ່ຫຼາຍເທື່ອແລ້ວບໍ່ເປັນຊຳນານ ເຄັມທີ່ສຸດ. ກັບຕອນມັນຮ້ອນນີ້ແບບໜຶ່ງໄດ້ກິນ ມັນເຢັນນີ້ແຮງເຄັມຄັກ. ໂອ້ ຄັນເດ້ ມັນອັນນີ້ຖືກໂຕ ມັນພົງໃສ່ໂຕ ໝໍ້ຫາກສະກີ້ທົ່ວມີສອງສາມອັນ ເຫຼືອອັນດຽວຕິ. ໝໍ້ນ້ອຍເດ້ພວກຢູ່. ໃສ່ກະທຽມເດ້ພີ່ນ້ອງເອີຍ ສູດຂອງສາວໃຈເພິ່ນ ຂົ້ວຈະຫຼໍ່ໃສ່ນ້ຳມັນ ກະທຽມ ນ້ຳຕານ ຄົບລົດ. ນ້ຳຕານບໍ່ໄດ້ໃສ່ ໃສ່ແຕ່ຜັກທຽມກັບເກືອ. ໂອ້ ບໍ່ໄດ້ໃສ່ບໍ່? ບໍ່. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄືມາອັບເດດວິຖີຊີວິດຂອງສອງຜົວເມຍນະພີ່ນ້ອງ ຫຼັງຈາກມາຢູ່ນຳກັນຊິເຂົ້າ 2 ອາທິດເນາະ ເພິ່ນກະຄ່ອນຂ້າງຈະປ່ຽນແປງຫຼາຍໆສິ່ງຫຼາຍໆຢ່າງຢູ່ນະພີ່ນ້ອງ. ການໃຊ້ຊີວິດຄູ່ກະມີທັງຂໍ້ດີແລະກະຂໍ້ເສຍເນາະ ຊ່ອຍກັນທຳມາຫາກິນເນາະພີ່ນ້ອງ. ເອົາ ຂໍທາງນີ້ ເວີຍ ຂໍທາງນີ້. ຊື້ໃໝ່ບໍ່ຫະ? ຊື້ມື້ເຊົ້ານີ້. ໂອ້. ສາມແລ້ວ. ນ້ຳມັນພືດ ຫຼືວ່ານ້ຳມັນຄຸກ? ນ້ຳມັນຄຸກຫັ້ນ ຕົກ 25 ພັນ. 25 ພັນບໍ່? ເງິນກ່ຽວເຂົ້າຫັ້ນແຫຼະເນາະ ຊື້. ແມ່ນ ເງິນອັນນັ້ນແຫຼະ. ຖືວ່າຊື້ຫຼາຍຢ່າງຢູ່ເດ້ ເພິ່ນກໍໄດ້ເນາະ ຊື້ປາແດກ ນ້ຳຕານ ໝາກເຜັດ ເຕີມຄົວເພິ່ນນີ້ ແຕ່ວ່າເກືອນີ້ຍັງຫຼາຍ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ມາອັບເດດວິຖີຊີວິດທັງສອງຜົວເມຍຄູ່ນີ້ເນາະ. ເພິ່ນກະໄດ້ເມນູຫຼາຍເມນູຢູ່ມື້ນີ້ ບໍ່ວ່າຊິເປັນອີ່ຫຍັງເກາະ ກ່ຽວກັບແກງປາ ແລ້ວກະຈະຫຼໍ່ອີ່ຫຍັງປະມານນີ້ເນາະ. ເອົາພີ່ນ້ອງ ຂໍໂຕໄປກ່ອນເດີ ສະບາຍດີ ແລະ ສະຫວັດດີເດີ.